ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ, ມາພົບກັບຊ່ອງນ້ອງທີສາວຜູ້ໄທຄືເກົ່າເນາະ. ມື້ນີ້ນ້ອງທີອອກມານາພີ້ ພີ່ນ້ອງ, ອອກມານາສາວ ອອກມານາເອື້ອຍຕູນ ອອກມານາເອື້ອຍພົນເນາະ ເອື້ອຍຄຳ. ເຊົ້ານີ້ຊວນນ້ອງທີວ່າ ທີໄປກິນແບ້ບໍ່? ໃຜວ່າໄປກິນແບ້ ນ້ອງທີກໍໄປກັບໄບ້. ນ້ອງທີເຂົາຂົ້ວແບ້ເນາະພີ່ນ້ອງ, ມື້ນີ້ກິນແບ້ ມື້ນີ້ນ້ອງທີກໍເລີຍອອກມານາເອື້ອຍຄຳພີ່ນ້ອງ. ແລະເຂົາຊິເຮັດແນວໃດເນາະແບ້ນະ? ເຂົາຊິປີ້ງບໍ່ ຫຼືເຂົາຊິເຮັດແນວໃດເນາະພີ່ນ້ອງ, ດຽວມາເບິ່ງນຳກັນເນາະ. ນ້ອງທີມາຮອດນາ ສະກະຮອດກີ້ນີ້ແຫຼະພີ່ນ້ອງ, ແລ້ວກະມາກັບແມ່ເຖົ້ານຳເນາະພີ່ນ້ອງ, ແລ້ວກະເອົາຜັກມາຝາກເພິ່ນເນາະພີ່ນ້ອງ. ນີ້ເດ້ ມີຜັກຫອມ ຜັກກາດ ແລ້ວກະຜັກສະຫຼັດ ໝາກຖົ່ວນຳເນາະ, ເພາະວ່າຢູ່ສວນນ້ອງທີປູກໝາກຖົ່ວເດີພີ່ນ້ອງ, ປູກງາມໆເລີຍ ມັນຫຼາຍຫັ້ນນະ ເລີຍເອົາມາຝາກນຳ ຝາກເພິ່ນເນາະ. ແລ້ວເຮົາກໍມາກັບແມ່ເຖົ້າເນາະ. FC ທຸກຄົນກໍມາເບິ່ງນຳກັນເດີວ່າເຂົາຊິເຮັດແນວໃດກິນ. ພໍ່ແມ່ພີ່ນ້ອງອາດຊິຮູ້ເນາະວ່ານາເອື້ອຍຄຳກັບນາສາວຕູນມັນຢູ່ໃກ້ກັນເນາະ, ເພາະວ່າຫຼາຍໆຄົນກະເຄີຍເຫັນເນາະພີ່ນ້ອງ. ແລ້ວກະນີ້ວ່າມີອ້າຍໂຫດມານຳເນາະພີ່ນ້ອງ, ແຕ່ຍັງບໍ່ເຫັນອ້າຍໂຫດ ສະແດງວ່າເພິ່ນຍັງບໍ່ມາ ຍັງບໍ່ມາຮອດນະພີ່ນ້ອງ, ຍັງບໍ່ທັນໄດ້ຮອດ. ແຕ່ບ້ານເພິ່ນຢູ່ນາກຸດຈານເນາະ, ເພາະບ້ານນ້ອງທີຄືແນ່ ເລີຍມາຮອດໄວ. ດຽວເຮົາມາເບິ່ງນຳກັນເນາະ ວ່າເພິ່ນຊິເຮັດແນວໃດກິນດີ. ນ້ອງທີຊິເອົາຜັກນີ້ໄປຝາກເພິ່ນເນາະ, ພຸ້ນຢູ່ຖຽງພຸ້ນລະພີ່ນ້ອງ. ໄປເບິ່ງນຳກັນເນາະ, ຫຼາຍຄົນເຕີບພີ່ນ້ອງ ເຫັນເຂົາວ່າ, ແຕ່ເຂົາຍັງບໍ່ທັນມາໝົດນະເນາະ. ດຽວນ້ອງທີມາກ່ອນ. ອາກາດມື້ນີ້ກະຮ້ອນແດ່ຫັ້ນນະພີ່ນ້ອງ, ພໍດີ ພໍດີ. ອາກາດມື້ນີ້ກະບໍ່ໄດ້ໜາວ ບໍ່ໄດ້ຮ້ອນ, ພໍດີມີລົມມີແດດ. ປະພີ່ນ້ອງ ດຽວໄປເບິ່ງນຳກັນເລີຍ. ແລ້ວກະ ໂອ້ ແລ້ວກະມີສາວຊັນເດອີກເນາະພີ່ນ້ອງ, ຄືວ່າເຫັນເອື້ອຍຄຳຊວນເຊົ້ານີ້ວ່າ ຊວນສາວຊັນເດມາກິນນຳເດີວ່າ. ດຽວໄປເບິ່ງນຳກັນ, ຄືຊິຍັງບໍ່ມາດອກພີ່ນ້ອງ ເພາະຍັງເຊົ້າຢູ່. ກະມີເຊົ້າໄປແລ້ວແຫຼະ 10 ໂມງແລ້ວເນາະ. ຈັກແນວໃດເນາະພີ່ນ້ອງ ເວົ້າປິ່ນໄປປິ່ນມາຢູ່. ດຽວໄປເບິ່ງນຳກັນເດີ. ປະ ເດີພີ່ນ້ອງ ຖຽງເຂົາ ເອື້ອຍຄູຕູນກໍຢູ່ພຸ້ນແຫຼະເນາະພີ່ນ້ອງ. ດຽວເຮົາໄປເບິ່ງນຳກັນເລີຍເນາະ. ດຽວພີ່ນ້ອງ ຕອນນີ້ກະເພິ່ນກຳລັງເຜົາແບ້ເນາະ. ໂອ້ ໂດນໄຟນຳ ເພາະວ່າຂົນມັນອອກໝົດ. ສາວນິມເຮັດພີເລີ. ເອີ ຈັ່ງຕຳ. ເອີ ຂີ້ອອກເບິດຊະກ່ອນ. ດີສາວຄຳ. ໂດຍ ສະບາຍດີ ສະບາຍດີພີ່ນ້ອງ. ໂດຍ ສາກະມາຮອດບໍ່? ມາຮອດແຕ່ເຊົ້າໆ ພີ່ນ້ອງເອີຍ. ໂດຍ ເພິ່ນສາກະມາຮອດແລ້ວພີ່ນ້ອງ. ເພາະວ່າມື້ນີ້ເຮົາຊິມາກິນແບ້ ອັນທີມງານເຮົາເນາະພີ່ນ້ອງ ຫຼາຍຄົນ. ໂດຍ ນ້ອງສາກະມາຮອດ ມາຈາກໄທ ມາຈາກຝັ່ງໄທນຳເນາະ ແລ້ວກະຫຼາຍໆຄົນນະພີ່ນ້ອງ. ໂດຍ ມາກິນນຳດຽວເດີ ເດີພີ່ນ້ອງ ມາກິນນຳກັນເດີພີ່ນ້ອງເດີ. ພີ່ນ້ອງກຳລັງໂຄເນາະ. ຕຸ້ຍເນາະ ໄອ້ໂນ ແບ້ ໄດ້ຢູ່ດອກ ຫ້າມໜຶ່ງນະ. ເດີທຸກຄົນ ກຳລັງມາ. ສະບາຍດີຄູປາ ເປັນແນວໃດ ມາທ່ຽວລາວມ່ວນຢູ່ບໍ່? ມ່ວນ. ໂດຍ ລະມາອີກ ຢ່າຈົກຂໍ້ຫ້າໄດ໋. ໂດຍ ມາກິນແບ້ນຳກັນເນາະ. ລະມາຢູ່ ເພາະວ່າ ໂດຍ ເຊີຢູ່ປະມານເດືອນກຸມພາ. ໂອ້ ຍັງລະມາ ຍເດ້ ເຊີມາໄອ້ໂບດ ມາກິນແບ້ນຳກັນນີ້ແຫຼະເນາະ ພີ່ນ້ອງເນາະ ກິນຫຼາຍຄົນມັນຈັ່ງແຊບ. ແມ່ນ ແມ່ນ. ໂດຍ. ກິນຢູ່ຕໍ່ໜ້າພ້ອມ ມັນ ໂດຍ ບັນຍາກາດດີໄດ໋. ເອີ ເດ້ ມາແລ້ວພີ່ນ້ອງ. ມາແລ້ວກໍ ເບິ່ງດູ. ເອົາເອະ ເອົານ້ຳເພເລີຍ. ແຊບພີ່ນ້ອງ ມາ ມາ ຮະ ມາຄູບາ. ໂທດ ໂທດ ກິນທັງໝົດເດ້ມື້ນີ້ນະ. ໝົດແທ້. ເອົາໄປປີ້ງອີກໄໝ ສາທິ? ນີ້ເນາະພີ່ນ້ອງ ຕອນນັ້ນເພິ່ນກຳລັງກ້ອຍແບ້ເນາະ ກ້ອຍຊີ້ນແບ້. ມີແຕ່ອາກາດໜາວແປກໆ ປ່ຽນນີ້ກໍເອົາແລ້ວ. ເສີບໝາກເຜັດນຳເນາະພີ່ນ້ອງ. ເຮົາເອົາມາແລ້ວແຫຼະ ເຂົ້າໃໝ່ ເຮົາເຕັມມາໝົດແລ້ວ. ມັນຢູ່ແຖວນຳໝູ່ນັ້ນບໍ່? ບໍ່ ເຮົາເຊີກະປຸກນ້ອຍມາ ກະປຸກສ່ຳກະປຸກແປ້ງໂນນ. ເອີ ພໍ່ແມ່ພີ່ນ້ອງທຸກຄົນເດີ ຕອນນີ້ກະກຳລັງລົງມືກິນຂ້າວເນາະທຸກຄົນເນາະ ເອື້ອຍຄາບກັບນ້ອງໄອ້ໂຫດເນາະ ຄູປາເນາະ ກຳລັງ ໄອ້ໂນ່ເນາະ ພີ່ນ້ອງ ກຳລັງຊິລົງມືກິນຂ້າວເນາະພີ່ນ້ອງ. ເຂົ້າບໍ່? ບໍ່ ກິນເນາະພີ່ນ້ອງ. ເຂົ້າ ອັນນັ້ນເຂົ້ານະ ຈົກໄປເດີ. ແຊບຫຍັງ ແຊບແລ້ວນະ. ກຳລັງລົງມືກິນຂ້າວເນາະ ກິນຂ້າວສາມັກຄີກັນໄດ້ເນາະ ພໍ່ແມ່ພີ່ນ້ອງເນາະ. ມາເດີ ພໍ່ແມ່ພີ່ນ້ອງ ກິນຂ້າວທ່ຽງນຳກັນ. ຕອນນີ້ກໍເປັນເວລາບ່າຍໂມງແລ້ວເນາະພີ່ນ້ອງເນາະ ຊິຮອດແລ້ວແຫຼະ 2 ໂມງກວ່າໆແລ້ວພີ່ນ້ອງ. ມາເດີ. ອັນນີ້ກໍຄືແມ່ເຖົ້າຂອງນ້ອງທີເນາະພີ່ນ້ອງ. ເອົາເຂົ້າເດ້ ເຂົ້າ. ເຖິງວ່າອັນ ຢາຍເລ່ນຫຼາຍໆ ມັນຈະ ອັນນີ້ກໍເຂົ້າຮ້ອນໄດ໋ ເຂົ້າຮ້ອນບໍ່ຕຸນະ ເຂົ້າຮ້ອນ ນີ້ກໍຮ້ອນ ເພິ່ນຫາແຕ່ຕັບເດ້. ຮ້ອນ ອ່ະ ລູກເອົາໄປເຖາະ ຕັບນີ້ ຢ່າເລ່ນໄປໃນນີ້ນະ ພໍ່ເອຊິລະຈານວາງບໍ່ເຊີ ຈານບໍ່ວາງ ນັ່ງພຸ້ນບໍ່ພຸ້ນ ນັ້ນເດ້. ແລ້ວມາທາງນີ້ ສະກິບນັ້ນ ປູຊາດຢາຍ ບໍ່ ໂອ້ຍ ຢາກແດ່ ພວກວ່າເຮົາຫາໄດ້ອັນ ຍັບຂຶ້ນໄປລະພຸ້ນໄດ້ນະ ເພາະວ່າ ມາພີ່ເນາະ ພີ່ນ້ອງ ລາບ ບໍ່ ປິ່ນໜ້າມາແບບນີ້ນະ ນີ້ ລາບຢູ່ກັນ ກຳລັງເຂົ້າ ເຂົ້າ ເອີ ນີ້ກະແລ້ວ ແລ້ວ ຊອຍເນາະພີ່ນ້ອງ ຕົວມັນສຸກແລ້ວ ລາບນ້ອງເພເນາະ ລາບແບ້ນະພີ່ນ້ອງ ມາເດີ ມາກິນກັນໝົດໝູ່ຄູ່ຄົນ. ຢ້ານກ້ອງບໍ່ທາງນັ້ນ ມີຢູ່ຕະລາງນະ ເຈົ້າເພນະ ລົດຊາດເປັນແນວໃດ ແຊບ ລາບແບ້ນະ ແຊບ ແຊບ ຍາມແລ້ວ ຍາມແລ້ວ ເດືອນໜ້າລະມາອີກ. ແຊບຢູ່ບໍ່ເອື້ອຍຄຳ ເອື້ອຍຄຳ ແຊບຢູ່ບໍ່? ໂອກາດໜ້າ ແຊບຢູ່ບໍ່? ເດືອນໜ້າເດີ ເດືອນໜ້າກຸມພາ ມາແນ່ນອນ. ໄອ້ໂຫດເດ້ ແຊບຢູ່ບໍ່ໄອ້ໂຫດ? ແຊບ ແຊບ ກ້ອຍນີ້ແຊບ. ເອີ ແຊບເນາະພີ່ນ້ອງ ມາເດີ ມາກິນຂ້າວນຳກັນ. ດຽວນ້ອງທີກໍຊິກິນຂ້າວເນາະພີ່ນ້ອງເນາະ. ເດ້ ສາວເປັບຊີ ໄປພີ່ນ້ອງ ດຽວກິນຂ້າວກ່ອນເດີ. ແລະເນາະພີ່ນ້ອງ ຕອນນີ້ກໍເຮົາກໍກິນຂ້າວຮຽບຮ້ອຍໝົດທຸກຄົນແລ້ວເນາະ ອີ່ມໝົດທຸກຄົນແລ້ວ ແລະຄລິບນີ້ກໍຂໍຈົບສ່ຳພຽງເທົ່ານີ້ເດີພີ່ນ້ອງເດີ. ຢ່າລືມກົດໄລ ກົດແຊ ແລະກົດຕິດຕາມໃຫ້ນ້ອງທີເດີ. ໄປເບິ່ງກັນຄລິບໜ້າເດີພີ່ນ້ອງເດີ ບາຍບາຍ.